ໃນຕອນບ່າຍວັນທີ 1 ທັນວາ 2025 ກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໄດ້ຈັດກອງປະຊຸມທາບທາມບຸກຄະລາກອນອອກສະໝັກເລືອກຕັ້ງຄະນະພັກຮາກຖານກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກຄັ້ງທີ 1 ໂດຍການເປັນປະທານຂອງສະຫາຍປະລິນຍາເອກ ທັດສະການ ສະພັງທອງ ຄະນະປະຈຳພັກ ກະຊວງກະສິກຳ ແລະ ສິ່ງແວດລ້ອມ, ເລຂາຄະນະພັກຮາກຖານ, ຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ພ້ອມມີບັນດາຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ, ຜູ້ຕາງໜ້າຈາກບັນດາກົມ, ບັນດາສະມາຊິກພັກສົມບູນ ແລະ ສຳຮອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມທາບທາມຮອບທີ 1 ໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນບັນດາເຜົ່າພວມຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກໍຄືສ້າງຂະບວນການຄຳນັບຮັບຕ້ອນວັນບຸນສຳຄັນຂອງຊາດ ເວົ້າລວມ, ເວົ້າສະເພາະ ໃນທົ່ວອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ, ຄະນະພັກຮາກຖານ, ໜ່ວຍພັກຮາກຖານ ແລະ ບັນດາໜ່ວຍພັກທີ່ຂຶ້ນກັບ ພວມສຸມໃສ່ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ, ແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ທັງສ້າງຂະບວນການເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກຮາກຖານກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກຢ່າງເປັນຂະບວນຟົດຟື້ນ. ໃນພິທີ, ສະຫາຍ ອະໂນສັກ ແພງທິມມະວົງ ຮອງເລຂາຄະນະພັກຮາກຖານ ໄດ້ຂຶ້ນຜ່ານບົດລາຍງານການເມືອງ ແລະ ທິດທາງແຜນການ 5 ປີໃນຕໍ່ໜ້າ, ໂດຍຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ໃຫ້ບັນລຸເປົ້າໝາຍທີ່ວາງໄວ້. ໃນທີ່ປະຊຸມ, ຕາງໜ້າກົມຈັດຕັ້ງ ແລະ ພະນັກງານ ໄດ້ຂຶ້ນຜ່ານມາດຖານ ແລະ ເງື່ອນໄຂຜູ້ທີ່ອອກສະໝັກເລືອກຕັ້ງເປັນຄະນະພັກຮາກຖານກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ຕາມລະບຽບຂັ້ນຕອນຂອງພັກທີ່ວາງອອກ.